ທັກທາຍສະບາຍດີທຸກຄົນ ພົບພໍ້ກັນຍາມເຊົ້າໆ ຫຼັງຈາກທີ່ຝົນຕົກມາເມື່ອຄືນນີ້ທຸກຄົນ ແຮງແທ້ແຮງວ່າ ແຕ່ວ່າເປັນຫຍັງນ້ຳຄືບໍ່ຫຼາຍ ເພາະວ່າຝົນຕົກແຮງຮອບແລກ ດິນຍັງບໍ່ອີ່ມນ້ຳເນາະ ນ້ຳກໍເລີຍຍັງບໍ່ທັນໄດ້ຖ້ວມໄດ້ຂັງໄຮ່ນາເທື່ອ. ເຂົ້ານາຫວ່ານພໍ່ຄອມນີ້ພີ່ນ້ອງ ເປັນຕາຊິໄດ້ກິນໄດ້ຢູ່ຢູ່ບໍ່ນໍ ເປັນຕາຊິກຸ້ມຄອບກຸ້ມຄົວຢູ່ບໍ່ນີ້ ເບິ່ງນຳກັນແດ່ພີ່ນ້ອງ. ໜ້າໄຮ່ນີ້ປາກທາງເນາະ ໂອ້ຍ ກົບຂຽດຮ້ອງລະງົມລະງາຍເລີຍ. ໄຮ່ນີ້ປາກທາງ ນ້ຳໄຫຼລົງມາຈາກເດີ່ນ ມາອັ່ງຢູ່ນຳເພິ່ນນີ້ ນ້ຳຂີ້ງົວເດ້ນີ້ ແດງຈຶ່ງຄືງຢູ່ນີ້. ສ່ຳເພິ່ນຊິງາມກ່ອນໝູ່ແຫຼະເພິ່ນ ໄຮ່ນີ້ນ້ຳພໍດີຂັງໃສ່ເຂົ້າເລີຍເນາະ. ປີນີ້ຫວ່ານຢ່າງດຽວເດີ ປີນີ້ພີ່ນ້ອງເອີຍ ດຳແມ່ຄອມບໍ່ໄຫວແລ້ວ ບໍ່ໄຫວໝ່ອງວ່າແຮງງານເຮົາມັນບໍ່ຫຼາຍເນາະ ສອງຜົວເມຍ ລູກນ້ອຍ. ປີກາຍນີ້ກະດຳນາກ້າຈົນບັ້ງ ກ້າສອງຕານະ ຈົນບັ້ງຄາຕາ. ປີກາຍນີ້ກະໄດ້ ໂອ້ຍ ກ້ອນໂຄໂລເຄເລຄັກເນາະ. ມັນເປັນນາດິນໜຽວດິນດາກເດ້ ເປັນກ້ອນບັກໃຫຍ່ບັກໃຫຍ່ ແລ້ວເພິ່ນບໍ່ເປື່ອຍເດ້. ຂອງຕອນໄຖນະ ມັນບໍ່ຄືດິນຊາຍເດ້ພີ່ນ້ອງ ມັນຈຶ່ງໄຫງ່ເປັນເຫີບເປັນເຫີບຂຶ້ນເລີຍ. ຍັງດີຢູ່ທີ່ໄຖໄດ້. ໄຮ່ນີ້ຖີ່ຄັກເນາະ ແຖວນີ້ເນາະ ເປັນຈຸ້ມເປັນຈຸ້ມເລີຍ. ພໍ່ຄອມເພິ່ນຢ້ານເຂົ້າບໍ່ອອກ ເພິ່ນວ່າ ເພິ່ນມາເນັ້ນໃສ່ອີກ. ບາດນີ້ ຫ້ວຍ ໜາຕາປຶດພຸ້ນ ພໍ່ຄອມກໍຊິຍ່າງເລາະຢູ່ງ່ວຍໆພຸ້ນ ພຸ້ນພີ່ນ້ອງ ເສື້ອສີຟ້າ. ແຖວທີ່ພໍ່ຄອມເລາະເນາະ ອັນໂຕທີ່ບໍ່ທັນໄດ້ເປັນສີຂຽວແມ່ນພູດນາອ້າຍ ອ້າຍໃຫຍ່ ປີນີ້ເພິ່ນບໍ່ມາເຮັດເນາະ ລູກຊາຍເພິ່ນກໍບໍ່ຢູ່ ລູກສາວເພິ່ນກໍບໍ່ຢູ່ ເຫຼືອແຕ່ເພິ່ນ ເພິ່ນກໍເລີຍບໍ່ໄດ້ມາເຮັດ ກໍເລີຍວ່າປະເນາະ ປະໃຫ້ແມ່ຄອມເຮັດ. ແມ່ຄອມກໍເລີຍຫວ່ານເອົາຫັ້ນແຫຼະ ພໍອັນນະ ພໍບໍ່ປະໃຫ້ເນື້ອທີ່ເປົ່າວ່າງ ລອງເບິ່ງ ຈັກຊິຈັ່ງໃດລະ ກິນໄປຟັງໄປ. ໃຜເພິ່ນເອົາເກີບມາໄວ້ຢູ່ໃນກາງໄຮ່ນາ ໂອ້ຍ ເຕັງກົກເຂົ້າກົກນ້ຳເບິດແລ້ວອັນນີ້. ມາມື້ນີ້ຂຽວແລ້ວເນາະພີ່ນ້ອງ ທົ່ງນາແມ່ຄອມ. ມາມື້ກ່ອນກຳລັງຕັ້ງໜໍ່ຂາວ ມາມື້ນີ້ຂຽວແລ້ວ. ຫາກຫຍ້ານີ້ຕິ ຊິບໍ່ໄຫວນຳຫຍ້ານີ້ ແຕກເບ້ຍກະຈະຢູ່. ແຖວນີ້ພໍ່ຄອມເພິ່ນບໍ່ໄດ້ສີດຢາຄຸມຕິ ແຖວນີ້ ເພິ່ນສີດແຕ່ທາງແຖວນັ້ນ ແຖວຫວ່ານນຳຫຼັງ. ແຖວນີ້ລົງໄປຄືວ່າບໍ່ໄດ້ສີດຢາຄຸມ. ເອີ ຄັນນາຫົວເນາະ ນີ້ ນີ້ ເຫັນແລ້ວ ເຫັນແລ້ວ ບາດນີ້ນາຫົວ ຊິລົງມາຈັດການເພິ່ນ ອັດຄັນຕັນທາງວ່າຊັ້ນ. ອັນນີ້ຄືເມັດເຂົ້າຄືພູຢູ່ ເປັນຕາຊິອອກຢູ່ບໍ່ພໍ່ຄອມເອີຍ? ໄກ່ຊິບໍ່ລົງມາຕອດຫຍາບໆບໍ່ນີ້ ນາອ້າຍເນາະ. ຝັ່ງທາງນີ້ນາອ້າຍ ນາອ້າຍ 29 ໄຮ່ ຄືວ່າ ນັບເບິ່ງນີ້ 29 ໄຮ່ ນາແມ່ຄອມກໍ 30 ນີ້ແຫຼະ ຄືວ່າ ເລີນກັນໄຮ່ດຽວນະ ນາ 30 ໄຮ່ແຫຼະ ຄືວ່າ ຄືວ່າໄດ໋ ຫາກໄຮ່ ອັນ ໄຮ່ສັ້ນ. ໄປເມືອພີ່ນ້ອງບາດນີ້ ເລາະຮອດແຕ່ນີ້ສາກ່ອນ ຈັ່ງລົງມາໃໝ່ ບາດແລ້ວຈັ່ງລົງມາໃໝ່. ປະໃຫ້ມັນ ປະໃຫ້ເພິ່ນຖ້ວມລິບເມກຢູ່ນີ້ແຫຼະ ບໍ່ເກີນມື້ອື່ນກໍບົກແຫຼະນີ້ນະ ເພາະວ່າດິນຍັງບໍ່ອີ່ມນ້ຳ. ແຕ່ໄກ່ລົງມາສະ ໂອ້ ຂີ້ເຜິ້ນີ້ຫຼາຍຂະໜາດເນາະ ປົກຄຸມໜ້ານ້ຳເລີຍ.